ແທ້ວະ. ງົວເຂີຍ ຊິແທ້ມັນນ້ອຍເດີ. ພີ່ນ້ອງ ກາບສະບາຍດີເດີຄ່ະພີ່ນ້ອງ ມາພໍ້ກັນອີກແລ້ວກັບຊ່ອງສາວຈິວບ້ານນາ ພີ່ນ້ອງ. ມື້ນີ້ເຮັດຢູ່ເຮັດກິນເດີພີ່ນ້ອງເອີຍ ຕຽມງານນະຄະ ພรุ่ງນີ້ວັນງານນະຄະ ພີ່ນ້ອງຂາ. ມື້ແລງເຮົາຈັ່ງຊິຈັດສະຖານທີ່ບ່ອນຖ່າຍຮູບຖ່າຍເບີ ໃຜມີໄອເດຍຫຍັງກໍມາເຮັດຊ່ອຍກັນເດີນະຄະ. ເພິ່ນກຳລັງຊິເຮັດກັບເຂົ້າພີ່ນ້ອງ ຄົນເຕັມ. ຕົ້ມເປັດບໍ່ນີ້ນະ ທາງນັ້ນກຳລັງໜຶ້ງເຂົ້າ ຊ່ວຍເຂົ້າ. ແມ່ດາວ ແມ່ດາວຊິຕົ້ມຫວານໝາກສາລີນະຄະ ໝາກສາລີກໍເອົາມາແຕ່ສວນພີ່ນ້ອງເອີຍ ພໍດີມີໝາກສາລີ. ນີ້ເພິ່ນກຳລັງຈີ່ ຈີ່ມາ ໂອ້ຍ ຈົນໄໝ້ພີ່ນ້ອງປ້ອງປາຍ. ມັນແຫ້ງເຕົາໃຫຍ່ເດ້ລະປຸກຢ່າ. ຈີ່ໝາກສາລີເດີພີ່ນ້ອງ ງານນີ້ມີຮອດຈີ່ສາລີນະຄະ ສຸກລະມາເອົາເດີ ໃຜຢາກ. ເຕົາໃຫຍ່ຊິເຮັດຫຍັງບໍ່? ຕົ້ມຫວານຫັ້ນເດ້ ກັນຍາ ຕົ້ມຫວານຫວາເຕົາໃຫຍ່ນະ. ເອີນາ ຂ້ອຍໄປຫາບໍ່ໄດ້ພ້າ ພ້າກໍຄືພີ່ສັງນີ້ບໍ່ເຮີ້ຍ ເອີຍ ພົນແນ່ນະ ພໍ່ຄົວເປັດນີ້. ເອີ ຜ່າຕັດອ້ອຍນັ້ນ ເຂົ້າຕາເຈົ້າຂອງບໍ່ເຮີ້ຍ. ເຢີຫາມາດູພ້າດວງດຽວນີ້ ເຈົ້າບ່າວນີ້. ໝາກໍພໍໝາ. ຊິລາບເອົາບໍ່ຕອນນະ? ເຮັດລາບນ້ຳ ຕົ້ມນ້ຳ ພີ່ນ້ອງ ຕົ້ມສົດນ້ຳ ລາບເປັດ. ວັນນີ້ກິນເປັດໄປກ່ອນນະຄະ ມື້ອື່ນຈະກິນຊີ້ນ. ໃຫ້ເຮັດໃສ່ເຮັດເດີ ເດີ ບໍ່ໄດ້. ໃສ່ ບໍ່ເຄີຍເຮັດຈັກເທື່ອໃສ່ນະ ເອົາແຕ່ຕັບ ແຕ່ອັນນັ້ນມັນ ແຕ່ຕັບແຕ່ໄຕມັນ. ເອີ ແມ່ນຄວາມ ຜ້າໃໝ່. ໂອ້ຍ ແຕກໆ ບີແຕກ ໃຄແຕ່ບໍ່ແຕກຊື່ໆ ຈັກ ບໍ່ໄດ້ເຮັດຈັກເທື່ອ ໃສ່ມັນນະ ຮີດຜ້າໂລດແຫຼະ. ໝາກສາລີນະ ໃຜຢາກເອົາເດີ ໄປຈີ່ໝາກສາລີນະ ຫາແນວມາດອນໄດ້ແມ່. ເດ້ເຮີ້ຍ ຊາມຂາວນະ ໄດ້ບໍ່? ເອົາໂລດນະ. ອັນນັ້ນບໍ່ ເລີ່ມແລ້ວບໍ່ນະ ຕົ້ມເປັດນີ້ ຄືເຫັນແຕ່ສອງສາມອັນ ຊາມອັນ ຊາມນີ້ນະ ຊາມຊ່ຳນີ້ນະ ຢູ່ໃສ? ເພາະວ່າເຮົາຕ້ອງໄດ້ໃສ່ຊາມເຍີະ ໄປຖາມລາວ. ເອີ ສະບໍ່ຮ້ອນແທ້. ມື້ນີ້ງານນ້ອຍເດີພີ່ນ້ອງ ມື້ອື່ນງານແທ້ເດ້ ມື້ອື່ນນະ. ມື້ນີ້ຊ້ອມໄວ້ ຊ້ອມຄໍ. ອາກາດພໍດີນະ ຊ່ຳນີ້ຫັ້ນນະເຮີ້ຍ. ໂອ້ຍ ບໍ່ຈັກເຫື່ອຈັກໄຄແລ້ວ ເຮົາຢູ່ໃນເຕົານະ ຮ້ອນນະ. ອາກາດແນວນີ້ແຫຼະຄັກ. ຄັນຮ້ອນນະ ບໍ່ຈັກເຫື່ອຈັກໄຄ ຊິຍ່ອຍລົງອາຫານ ພີ່ນ້ອງປ້ອງປາຍ. ໂຕະຕັ້ງກະເອົາມາໄວ້ແລ້ວ. ເພິ່ນເຊົ່າໂຕະໃຜ? ເຊົ່າໂຕະສາວດຳບໍ? ເຮີ້ຍ ອີລຸງທັນ. ເພິ່ນຊິຕົ້ມຫວານໝາກສາລີ ພີ່ນ້ອງເອີຍ ແຊບແຫຼະ. ດຽວເຂົ້າໄປເບິ່ງ ສາວຈິວຊິພາເຂົ້າໄປເບິ່ງຜູ້ເຖົ້າທາງໃນເດີພີ່ນ້ອງ. ເພິ່ນກຳລັງເຮັດພາຂວັນ ຫຍິບພາຂວັນ. ທາງນີ້ເຮັດດອກໄມ້ ປິດດອກໄມ້ຜູ້ເຖົ້າ ໃສ່ພາຂວັນ ພີ່ນ້ອງປ້ອງປາຍ. ອັນນີ້ດອກລັກ ດອກລັກ ດອກຮັກ ປິດແລ້ວກໍເອົາສຽບໄມ້ບໍ່ແມ່ໃຫຍ່ ໃສ່ພາຂວັນ. ດຽວບັດແລ້ວເຮົາຈັ່ງເບິ່ງພາຂວັນ. ພາຂວັນເພິ່ນເຮັດແລ້ວລະແມ່ນບໍ່? ນີ້ພີ່ນ້ອງ ຜູ້ເຖົ້າເພິ່ນກໍເຮັດດອກໄມ້ ຜູ້ໜຸ່ມກໍຢູ່ນອກ ຜູ້ເຖົ້າກໍຢູ່ໃນ. ຈັກລູກເຕົ້າຜູ້ໃດເນາະ. ໂອ້ຍ ພຸ້ນ ໂອ້ ໂອ້ ບັກອັນນີ້ມັນຈ້ຳໝ່ຳນ້ອຍເນາະ. ນີ້ເຮັດຈ້ຳໝ່ຳຢູ່ພຸ້ນນະ. ປິ່ນມາດູສາວໆ ທຳອະໄລກັນ? ສາວ ເຈົ້າສາວ ເຈົ້າສາວພີ່ນ້ອງ ເຈົ້າສາວກິນເຂົ້າຕົ້ມ ລົດຫຸ່ນ ຢ້ານຫຸ່ນບໍ່ງາມ ຢ້ານຫຸ່ນບໍ່ດີພີ່ນ້ອງເອີຍ ຢ້ານໃສ່ຊຸດບໍ່ໄດ້ມື້ອື່ນ. ໃຄເປັນເຈົ້າສາວປອມ? ນ້ອງປືເຫລອ? ນ້ອງດາວເຫລອ? ເຮົາກັບຜູ້ສາວຄືກັນເນາະ. ຜູ້ສາວລູກຕິດຫັ້ນເດ. ບໍ່ມີ ຜົວບໍ່ທັນມີເນາະ. ສົດມາເຫິງແລ້ວນະເຮົານະ ສົດແຕ່ເຫິງບໍ່ແຫ້ງເນາະເອື້ອຍສັນ. ນະຮັບນ້ອງອອນໃໝ່ ນ້ອງອອນໃໝ່ພໍເລີກໂຮງຮຽນ. ເຈົ້າວ່າຕື່ນເບິດສອງແລ້ວບໍ່ຈັກພໍ່ໃຫຍ່ອູ ນອນເບິດສອງ ເຈົ້າວ່າຕື່ນເບິດສອງແລ້ວບໍ່ຈັກ. ເຮົາວ່າໂທຫາເດີ ເຮົາວ່າ. ຕາວັນແຊບບໍ່ລູກ? ນະ ນ້ອງຕາວັນ ກຳລັງເຮັດກັບເຂົ້າ. ຕອນນີ້ກໍເວລາ 11 ໂມງຈະເຄິ່ງແລ້ວ. ເຈປານີໄປປາກຊ່ອງ ຍັງໄມ່ມາ. ເພິ່ນໄປ ກໍຮຽກວ່າເຈົ້າໄປນຳເພິ່ນ ໄປສອງຜົວເມຍນະ. ເຫລອ? ເພິ່ນໄປສອງຜົວເມຍເພິ່ນ. ເທບໄທກໍໄປ ນ້ອງເທບໄທບໍ່ໄດ້ໄປໂຮງຮຽນ. ບັນຍາກາດມີແຕ່ພີ່ແຕ່ນ້ອງອົບອຸ່ນນະຄະ ມື້ນີ້ພີ່ນ້ອງເອີຍ. ດຽວອັນນີ້ເຮົາຍັງອັນນັ້ນ ເພາະວ່າຈັກໂມງເພິ່ນຊິໄປສັງຫານນະ ບ່າຍໂມງ 2 ໂມງເນາະ ເພິ່ນຈະໄປຂ້າງົວນະພີ່ນ້ອງ. ບ້ານເຮົາມີງານຕ້ອງລົມງົວລົມຄວາຍນະຄະ. ຮະ ຈັກໂມງ? ໂອເຄລະພີ່ນ້ອງ ເຮົາຊິຖ່າຍຄລິບບັນຍາກາດໃຫ້ເບິ່ງສ່ຳນີ້ສາກ່ອນເດີພີ່ນ້ອງເດີ. ພົບພໍ້ກັນຄລິບໜ້າເດີຄ່ະພີ່ນ້ອງຄ່ະ.